ບໍ່ຢ້ານບໍ່ຍາມນີ້? ຢ້ານຫຍັງ? ຢ້ານວ່າຂຶ້ນພູໄປຜູ້ດຽວລະຢ້ານ. ໄກບໍ່ມັນໄປຕັດ? ໄກ ຂຶ້ນພູ. ໂອ້ ພູຕົວນັ້ນຜູ້ໃດພີ່ນ້ອງນະ? ພູ ຂ້າມພູໜ້ອຍນີ້ໄປອີກແມ່ນບໍ່? ເອີ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະບໍ່ທັນໄດ້ໄປໃສພີ່ນ້ອງ ເນື່ອງຈາກວ່າມາແຕ່ພາລະກິດ ອອກມາຈາກເຊໂປນໄດ້ປະມານທ່ຽງຄືນຄືນນີ້ພີ່ນ້ອງ ກໍເລີຍວ່າບໍ່ໄດ້ໄປຖ່າຍຄລິບກັນນະ. ມື້ນີ້ກໍຈະຖ່າຍບັນຍາກາດຢູ່ໃນເຮືອນໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ. ເນື່ອງຈາກວ່າຝົນຕົກມາກໍປະມານສາມມື້ນີ້ແຫຼະພີ່ນ້ອງ ລຽນຕິດ ຝົນຕົກແລ້ວກໍຄຶ້ມເລີຍ ຈົນບໍ່ເຫັນແສງແດດພີ່ນ້ອງ. ບ່າວສົມບູນຈະໃຫ້ພີ່ນ້ອງເບິ່ງບັນຍາກາດລອບໆແຖວເຮືອນບ່າວສົມບູນນີ້ນະພີ່ນ້ອງ ໃຫ້ພີ່ນ້ອງເບິ່ງວ່າຍາມຝົນເຂດນີ້ນະ ອາກາດເປັນຈັ່ງໃດນະພີ່ນ້ອງ. ອັນນີ້ກໍບ່າວສົມບູນຈະໃຫ້ພີ່ນ້ອງເບິ່ງນະ. ຕົກຍາມຝົນມານະ ອາກາດກໍຈະເປັນແບບນີ້ແຫຼະພີ່ນ້ອງ. ທ້ອງຟ້າຈະຄຶ້ມຕະຫຼອດໝົດມື້ເລີຍເດ້ພີ່ນ້ອງເດ້ ຈະບໍ່ຄ່ອຍເຫັນແສງແດດນະເຂດນີ້ນະ. ມັນຈະບໍ່ຄືເຂດອື່ນພີ່ນ້ອງ ເຂດນີ້ນະ ຖ້າວ່າຕົກລະດູຝົນເຂົ້າໄປ ມັນຈະແບບວ່ານ້ຳໝອກນະ ຈະປົກຄຸມພູຜາປ່າໄມ້ ຈົນບໍ່ສາມາດແນມເຫັນຫຍັງເດ້ພີ່ນ້ອງເດ້. ເຂດນີ້ນະ ຈຸດດີກໍຄືວ່າປະລິມານນ້ຳຝົນນະມີຫຼາຍກວ່າທ້ອງຖິ່ນອື່ນພີ່ນ້ອງເອີຍ. ນີ້ກໍຄືຈຸດທີ່ແຕກຕ່າງພີ່ນ້ອງ ຈຸດທີ່ແຕກຕ່າງລະຫວ່າງຈຸດທີ່ບ່າວສົມບູນມາດຳລົງຊີວິດຢູ່ພີ່ນ້ອງເອີຍ. ບ່າວສົມບູນນີ້ກໍຢືນຢູ່ ຕອນນີ້ກໍຢືນຢູ່ທີ່ເຮືອນຂອງຕົວເອງລະພີ່ນ້ອງ ຢືນຢູ່ຈຸດເຮືອນ ແລ້ວກໍໃຫ້ພີ່ນ້ອງເບິ່ງວິວທຳມະຊາດອ້ອມຂ້າງເຮືອນຂອງບ່າວສົມບູນພີ່ນ້ອງ. ຝົນຕົກໜັກ ບ່າວສົມບູນກໍບໍ່ໄດ້ໄປເຄື່ອນໄຫວຖ່າຍຄລິບເທົ່າໃດພີ່ນ້ອງເອີຍ ບໍ່ໄດ້ເລາະຖ່າຍວິຖີຊີວິດ ເລີຍໃຫ້ພີ່ນ້ອງເບິ່ງບັນຍາກາດຢູ່ໃນເຮືອນຂອງບ່າວສົມບູນກ່ອນພີ່ນ້ອງ. ບ່າວສົມບູນກໍຍົກເຮືອນໃໝ່ນະພີ່ນ້ອງ ແຕ່ກ່ອນເຮືອນຢູ່ຈຸດນັ້ນແຕ່ກ່ອນນະ ບາດນີ້ກໍຍ້າຍເຮືອນມາຢູ່ຈຸດເບື້ອງນີ້ ປິ່ນລວງໄປທາງຫົວນອນໄປທາງຕາເວັນອອກພີ່ນ້ອງ ຕາເວັນອອກທິດເໜືອພີ່ນ້ອງ. ເນື່ອງຈາກວ່າກ່ອນໆນະ ທິດເຮືອນມັນອາດຈະບໍ່ຕົງກັບດວງຮວງຈຸ້ຍນະພີ່ນ້ອງ ກໍເລີຍວ່າມ້າງມາ ມາຕັ້ງຢູ່ຈຸດນີ້ພີ່ນ້ອງເອີຍ. ພີ່ນ້ອງຄືຊິຈື່ໄດ້ດີນະ ຖ້າວ່າພີ່ນ້ອງຕິດຕາມຜົນງານຂອງບ່າວສົມບູນນະ ມາຢູ່ຈຸດນີ້ກໍຖືວ່າເປັນຈຸດທີ່ວ່າ ຖ້າທຽບໃສ່ດວງຮວງຈຸ້ຍນະພີ່ນ້ອງ ກໍຖືວ່າດີຂຶ້ນພໍສົມຄວນພີ່ນ້ອງ. ກໍຄອບຄົວກໍຈະຢູ່ດີມີແຮງ ຢູ່ດີເປັນສຸກພີ່ນ້ອງເອີຍ. ຕື່ນມາຍາມເຊົ້າກໍຢືນຢູ່ຈຸດທາງໜ້ານີ້ພີ່ນ້ອງ ແລ້ວກໍແນມເຂົ້າໄປທາງນີ້ຈະເຫັນບ້ານເຮືອນຂອງປະຊາຊົນ ແລ້ວກໍຈະເຫັນວິວງາມແຕ່ລະມື້ລຸກມາຍາມເຊົ້ານະພີ່ນ້ອງ. ຕື່ນມາຍາມເຊົ້າ ບ່າວສົມບູນກໍນັ່ງຢູ່ລະບຽງບ້ານ ແນມໜ້າໄປຫາພູເຂົາ ກໍມີຄວາມສຸກເດ້ພີ່ນ້ອງນະ. ສຳລັບມາຈຸດນີ້ພີ່ນ້ອງ ຈຸດນີ້ກໍຈະເປັນຈຸດປ່າຢາງໂບງ ແລ້ວກໍມີສວນຄອກແບ້ຂອງບ່າວສົມບູນອີກ. ອັນນີ້ຄືຄອກແບ້ພີ່ນ້ອງ ແຕ່ວ່າແບ້ກໍໄປຫາກິນໝົດລະ. ຈຸດນີ້ຈະເປັນປ່າຢາງໂບງ ແລ້ວກໍຈະມີພູເຂົາໜ້ອຍໜຶ່ງ. ຍາມເຊົ້າກໍຈະມີນົກມາຈັບນຳແຖວຢາງໂບງແຫຼະພີ່ນ້ອງ. ສຳລັບຈຸດນັ້ນກໍເປັນພູທີ່ປະຊາຊົນຊາວບ້ານເຂົາເຈົ້າຖາງປ່າ ຖາງປ່າລຽບແຄມເສັ້ນທາງແຫຼະພີ່ນ້ອງ ເພື່ອຈະເຮັດໄຮ່ເຮັດສວນນະ. ແຕ່ວ່າມາທາງນີ້ພີ່ນ້ອງ ໄປທາງນີ້ກໍຈະເປັນໄຮ່ຂອງຊາວບ້ານຢູ່ຂ້າງໆເຮືອນຂອງບ່າວສົມບູນນີ້. ຢູ່ຂ້າງເຮືອນຂອງບ່າວສົມບູນທາງທິດເໜືອພີ່ນ້ອງ ກໍມີຊາວບ້ານກໍຈະມາເຮັດໄຮ່ຢູ່ນີ້ແຫຼະ ນີ້ພີ່ນ້ອງ. ອັນນີ້ຄືເຂົ້າໄຮ່ຂອງເຂົາເຈົ້າ ເຂົ້າໄຮ່ກໍກຳລັງອອກແລ້ວພີ່ນ້ອງເອີຍ. ເຂົາເຈົ້າສັກໝ່ອງ ປະມານໝ່ອງເຈັດແປດມື້ນີ້ແຫຼະພີ່ນ້ອງ ປະມານທິດກວ່າໆນີ້ນະ ເຂົ້າເຂົາເຈົ້າກໍກຳລັງເລີ່ມອອກນີ້ພີ່ນ້ອງ. ມາຢືນຈຸດນີ້ກໍເຫັນວິວຍາມເຊົ້າພີ່ນ້ອງເອີຍນີ້. ອັນນີ້ຄືວິວ ເປັນພູແຄມເສັ້ນທາງ ເສັ້ນທາງໄປຫວຽດພີ່ນ້ອງ ຕົວນີ້ນະ. ຍາມເຊົ້າແຕ່ລະເຊົ້າກໍຈະເຫັນຊາວບ້ານນະພີ່ນ້ອງ ເຂົາເຈົ້າຍ່າງໄປໄຮ່ໄປສວນ. ແລະ ອັນນີ້ຄືຄວາມສຸກຂອງບ່າວສົມບູນທີ່ມາຢູ່ຈຸດນີ້ເດີພີ່ນ້ອງ. ຕື່ນມາໄດ້ເຫັນວິຖີຊີວິດຂອງຊາວບ້ານ ຊາວຊົນເຜົ່າບລູ ແບບດຳລົງຊີວິດແບບເກົ່າແກ່ດັ້ງເດີມນະພີ່ນ້ອງ ບວກໃສ່ກັບທຳມະຊາດ ບັນຍາກາດງາມໆ ຍາມເຊົ້າກໍມີຄວາມສຸກໄປອີກແບບພີ່ນ້ອງເອີຍ. ແຕ່ຄາວກ່ອນນີ້ນະພີ່ນ້ອງ ຕອນທີ່ບ່າວສົມບູນມາດຳລົງຊີວິດຢູ່ທຳອິດນະ ເຂດນີ້ນະ ເຕັມໄປດ້ວຍພູຜາປ່າໄມ້ເດ້. ແຕ່ຕອນຄົນບໍ່ທັນມາຢູ່ຫຼາຍພີ່ນ້ອງ, ແຕ່ຕອນນີ້ກໍເລີ່ມມີຊາວບ້ານເອົາມາປູກເຮືອນ ແລ້ວກໍເຮັດໃຫ້ແປນໄປນຳແຫຼະພີ່ນ້ອງ. ແຕ່ກ່ອນນະ ຢູ່ຈຸດນີ້ນະ ຈະເຕັມໄປດ້ວຍສຽງນົກສຽງໜູ, ຍາມເຊົ້າມາກໍຈະໄດ້ຍິນສຽງໄກ່ປ່າຮ້ອງ. ແຕ່ວ່າຕອນນີ້ເຂົາເຈົ້າມາຢູ່ມັນແປນ ກະສັດກໍເລີ່ມຫຍັບອອກໄປຢູ່ຫ່າງໄກແດ່ໜ້ອຍໜຶ່ງພີ່ນ້ອງເອີຍ. ຕື່ນເຊົ້າມາກໍຈະໄດ້ຍິນແຕ່ສຽງນົກນັ້ນແຫຼະ ທີ່ມັນຍັງບໍ່ທັນໜີໄປໃສພີ່ນ້ອງ. ສຽງໄກ່ປ່າມັນກໍຫຍັບຂຶ້ນໄປຢູ່ພູຢູ່ຜາຢູ່ເທິງໄປອີກໜ້ອຍໜຶ່ງແລ້ວພີ່ນ້ອງເອີຍ. ເພາະວ່າມັນຢ້ານມະນຸດເຮົາມາລົງຊີວິດຢູ່ໃກ້ໆນີ້ນະ. ແຕ່ຄາວກ່ອນນີ້ນະພີ່ນ້ອງ ຕອນທີ່ບ່າວສະບູນມາລົງຊີວິດຢູ່ທຳອິດນະ ເຂດນີ້ນະ ເຕັມໄປດ້ວຍພູຜາປ່າໄມ້ເດ້. ແຕ່ຕອນຄົນບໍ່ທັນມາຢູ່ຫຼາຍພີ່ນ້ອງ, ແຕ່ຕອນນີ້ກໍເລີ່ມມີຊາວບ້ານເອົາມາປູກເຮືອນ ແລ້ວກໍເຮັດໃຫ້ແປນໄປນຳແຫຼະພີ່ນ້ອງ. ແຕ່ກ່ອນນະ ຢູ່ຈຸດນີ້ນະ ຈະເຕັມໄປດ້ວຍສຽງນົກສຽງໜູ, ຍາມເຊົ້າມາກໍຈະໄດ້ຍິນສຽງໄກ່ປ່າຮ້ອງ. ແຕ່ວ່າຕອນນີ້ເຂົາເຈົ້າມາຢູ່ມັນແປນ ກະສັດກໍເລີ່ມຫຍັບອອກໄປຢູ່ຫ່າງໄກແດ່ໜ້ອຍໜຶ່ງພີ່ນ້ອງເອີຍ. ຕື່ນເຊົ້າມາກໍຈະໄດ້ຍິນແຕ່ສຽງນົກນັ້ນແຫຼະ ທີ່ມັນຍັງບໍ່ທັນໜີໄປໃສພີ່ນ້ອງ. ສຽງໄກ່ປ່າມັນກໍຫຍັບຂຶ້ນໄປຢູ່ພູຢູ່ຜາຢູ່ເທິງໄປອີກໜ້ອຍໜຶ່ງແລ້ວພີ່ນ້ອງເອີຍ. ເພາະວ່າມັນຢ້ານມະນຸດເຮົາມາລົງຊີວິດຢູ່ໃກ້ໆນີ້ນະ. ຈຸດນີ້ນະຄືເປັນຈຸດມຸມທາງເຂົ້າບ້ານພີ່ນ້ອງ. ມາທາງນີ້ກໍຈະເປັນເສັ້ນທາງພີ່ນ້ອງເອີຍ. ອັນນີ້ຄືເສັ້ນທາງ ເສັ້ນທາງແຍກມາຈາກເຊໂປນ ກໍຈະມີແຍກເຂົ້າມາດອກພີ່ນ້ອງ, ແຍກເຂົ້າມາຫາເຮືອນບ່າວສະບູນກໍປະມານຢູ່ 50 ແມັດພີ່ນ້ອງ. ເຂົ້າມານີ້ກໍຈະເຫັນເຮືອນບ່າວສະບູນຕັ້ງຢູ່ຈຸດນີ້ພີ່ນ້ອງເອີຍ. ດຽວນີ້ກໍເລີ່ມມີເຮືອນອອກມາຢູ່ນຳບ່າວສະບູນຫຼາຍຫຼັງແລ້ວເດ້ພີ່ນ້ອງເອີຍ. ສາມຫຼັງນະພີ່ນ້ອງ ສີ່ຫຼັງນະ. ແຕ່ກ່ອນນະບໍ່ມີເຮືອນເລີຍພີ່ນ້ອງ, ແຕ່ດຽວນີ້ເລີ່ມມີພີ່ນ້ອງອອກມາຢູ່ນຳ. ໄປທາງໃດນີ້? ວ່າຕັດໄມ້ເຮັດຫຍັງ? ເຮັດຫຍັງ? ເຮັດພາກເຮືອນ? ເອີ ຕະຂຽນ. ຮະ? ຕະຂຽນ. ເອີ ຖືເຂົ້າໄປກິນນຳບໍ່? ມີຫຍັງ? ຕິບເຂົ້າບໍ່ຢູ່ໃນນະ? ໄປຊື່ໆ ບໍ່ໄດ້ຖືເຂົ້າບໍ່? ເອີ ໄປເນາະ ເມືອ ໄປຜູ້ດຽວ. ໂອ້ ບໍ່ຢ້ານບໍ່ຍາມນີ້? ຢ້ານຫຍັງ? ຢ້ານວ່າຂຶ້ນພູໄປຜູ້ດຽວລະຢ້ານ. ໄກບໍ່ມັນໄປຕັດ? ໄກ ຂຶ້ນພູ. ໂອ້ ພູຕົວນັ້ນຜູ້ໃດພີ່ນ້ອງນະ? ພູ ຂ້າມພູໜ້ອຍນີ້ໄປອີກບໍ່? ເອີ. ພູພີ່ນ້ອງ ຂ້າມພູຕົວນັ້ນໄປອີກ ມັນຈະມີນ້ຳຫ້ວຍຢູ່ໃນ ເປັນຮ່ອງ. ພູຕົວນີ້ບໍ່ມີໄມ້ດອກເນາະ ຕົວນີ້ເນາະ ເພາະເຂົາເຈົ້າຕັດບໍ່ໄດ້. ໄປຜູ້ດຽວ ໄປຄູ່ມື້ບໍ່? ເອົາໄປຄູ່ມື້ ໄປຜູ້ດຽວ. ເອີ ນີ້ແຫຼະພີ່ນ້ອງ ຄວາມສຸກທີ່ວ່າເຮົາມາຢູ່ເຂດນີ້ ເຫັນການດຳລົງຊີວິດແບບເກົ່າໆແບບນີ້ນະ. ແຕ່ລະມື້ເຂົາເຈົ້າກໍຍ່າງຜ່ານເຮືອນບ່າວສົມບູນນີ້ແຫຼະ. ບາງມື້ກໍໄປເປັນຂະບວນພີ່ນ້ອງ ໄປເປັນກຸ່ມ 10 ຄົນ 20 ຄົນຂຶ້ນເມືອ, ແຕ່ວ່າບາງມື້ກໍສາມຄົນສອງຄົນຍ່າງກາຍໜ້າບ້ານ. ເອົາລະພີ່ນ້ອງ ບ່າວສົມບູນພາພີ່ນ້ອງເລາະເບິ່ງວິວຂ້າງເຮືອນຂອງບ່າວສົມບູນກະຈົບສ່ຳນີ້ພີ່ນ້ອງ ເປັນຄລິບສັ້ນໆ ກະຄລິບໜ້າບ່າວສົມບູນຈະເຂົ້າເລາະບ້ານເບິ່ງວິຖີຊີວິດຄືເກົ່າພີ່ນ້ອງເອີຍ. ສ ຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ.